ເອົາເດີອ້າຍເອີຍ ອັນນ້ອງໜຶ່ງຂໍອັນສຸມມາ ອັນອ້າຍເອີຍ ນ້ອງເວົ້າຫຍັງອັນຜິດພາດອັນໃດກໍຂໍອະໂຫສິເດີ ໃຫ້ນ້ອງໃຫ້ນຸ່ງເດີ ບໍ່ໃຫ້ຖືກໂກດແຄ້ນຫຍັງເດີ ຂໍອະໂຫສິເດີ ໃຫ້ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ຂໍໃຫ້ອ້າຍເອື້ອຍ ອັນ ມີສຸຂະພາບເຂັ້ມແຂງ ແຂງແຮງ ເປັນຮົ່ມໂພຮົ່ມໄຊ ໃຫ້ນ້ອງໃຫ້ນຸ່ງລູກຫຼານເດີ ໃຫ້ອາຍຸໝັ້ນຂວັນຍືນ ເຮັງໆລວຍໆເດີ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ມີແຕ່ຄວາມສຸກຄວາມຈະເລີນເດີ ອ້າຍເອີຍ. ສາທຸ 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 ແລ້ວກໍເວົ້າແດ່ ເອື້ອຍອ້າຍບໍ່ໄດ້ໂກດຖືດອກ ອະໂຫສິກຳໃຫ້ນ້ອງນຸ່ງໝົດທຸກຄົນແຫຼະ. ອະໂຫສິເດີອ້າຍ ນ້ອງນຸ່ງເວົ້າຫຍັງຜິດພາດອັນໃດບໍ່ຈົບບໍ່ງາມ ກໍບໍ່ໃຫ້ໂກດແຄ້ນນ້ອງນຸ່ງເດີ ໃຫ້ອະໄພໃຫ້ເດີ ມີຫຍັງກໍໄດ້ ລາງເທື່ອມັນແນວບໍ່ຖືກຢາກເວົ້າໄປຫັ້ນນາ ກໍບໍ່ໃຫ້ຖືຜິດຖືແມ່ນເດີ ໃຫ້ຮັກແພງຕະຫຼອດ ເບິ່ງແຍງກັນຈົນຕະຫຼອດທົ່ວຊີວິດເລີຍເດີ ມີຫຍັງກໍໄດ້ ບໍ່ໄດ້ຖິ້ມໄດ້ປະ ມີຫຍັງກໍຮັກແພງກັນໄປຕະຫຼອດ ອາຍຸໝັ້ນຂວັນຍືນເດີອ້າຍ.